ຕຽມໄດ້ເບິດທຸກອັນແລ້ວພີ່ນ້ອງ ກໍມາລອງວ່າຕົວນີ້ມັນຊິເອົາທາງໃດທາງໜ້າ ຈອດຫຼ່ຽມໃດໄປທາງໜ້າເນາະ. ເອົາໂຕ 90 ໄປທາງໜ້າ 90 ແບບນີ້ພີ່ນ້ອງ 90 ເຊັນເນາະ ໄວ້ຢູ່ທາງໜ້າ ເປັນແບບນີ້ ຫາທີ່ປາຍຈັກໜ່ອຍ ຕິດແບບນີ້ ມັກສ່ຳໃດເນາະ ມັກປະມານນີ້. ໂຕນີ້ເຮົາກໍເຮັດຄັນໄດ ໃສ່ເຂົ້າປຶບ ໃສ່ວ່ານັ່ງເນາະ ປະມານນີ້. ຫຼັງຈາກເຮົາເສັດແລ້ວ ເຮົາກໍຖອນອອກໄວ້ແບບນີ້ເນາະ ໄປ ເບິ່ງກັນເລີຍ. ຫຼັງຈາກໄດ້ຄົບແລ້ວ ປະມານນີ້ພີ່ນ້ອງ. ນີ້ເຮົາກໍສ່ຳກັນເດີ ຕັດອອກມັນກໍສ່ຳກັນ. ເຫຼັກນີ້ເກັບມາຈາກພະອາຈານເກົ່າພີ່ນ້ອງ ມາເຮັດເປັນຂອງຕັ້ງຂົນເຂົ້າ ຫຼືວ່າວາງສີດຢາກໍໄດ້.